ສະບາຍດີ. ມື້ນີ້ກະໄດ້ພາອ້າຍນ້ອງມາແຍ່ໄຂ່ໝຶກມົດແດງ ຫຼືໄຂ່ມົດສົ້ມເນາະ ຢູ່ກາງທົ່ງນາແລ້ວມື້ນີ້. ດຽວນີ້ກະຜູ້ກຳລັງແຍ່ກະມີນີ້ ຜູ້ນັ່ງຢູ່ລາກະມີ ມີຫຼາຍວຽກເຮັດນຳມື້ນີ້. ເສົານີ້ມີລຸ້ນ. ປັດຈຸບັນນີ້ກະອ້າຍນ້ອງກຳລັງແຍ່ເນາະ ໂອ້ ຕົ້ນໄມ້ດິນຮ່ວນໆຢູ່ພຸ້ນເນາະ. ນີ້ກະແມ່ນບັນຍາກາດສົດໆ ອັນນີ້. ໄດ້ຫຼືບໍ່ໄດ້ເນາະ ອ້າຍນ້ອງເຮົາເນາະ. ອັນນີ້ເຂົາເຈົ້າມົດກັດ ທັງເຈັບທັງແມ່ງສຸເຊື່ອນີ້ນະ. ນີ້ກະໄດ້ໄປສຳພາດຄວາມຮູ້ສຶກຂອງແຕ່ລະຄົນວ່າຮູ້ສຶກຈັ່ງໃດ ໄດ້ມາແຍ່ໄຂ່ມົດສົ້ມນີ້ນະ. ໂດຍສະເພາະແມ່ນສະຫາຍບຸດເຕດນີ້ເນາະ ເພິ່ນໄດ້ຕັ້ງອົກຕັ້ງໃຈແຍ່ຊັ້ນເດ້. ເພິ່ນວ່າມື້ນີ້ເພິ່ນຈະແຍ່ເບິດມື້ຊັ້ນເດ້ ເພິ່ນວ່າ. ແຍ່ເບິດມື້ເບິດເວັນລະເພິ່ນມື້ນີ້ນະ. ຈັ່ງໃດເນາະ ລໍລະເບາະເຈົ້າຫັ້ນ? ຮູ້ສຶກຈັ່ງໃດເນາະ ທີ່ໄດ້ມາແຍ່ມື້ນີ້ເນາະ? ໂອ້ ຂ້າພະເຈົ້າກໍບໍ່ເຄີຍແຍ່ຈັກເທື່ອເນາະ. ເມື່ອຍຫຼາຍມື້ນີ້. ເມື່ອຍແຍ່ເບາະ? ເຄີຍແຍ່ແຕ່ອັນອື່ນເນາະ ມົດແດງຍັງບໍ່ເຄີຍແຍ່ຈັກເທື່ອ. ໂອ້ ເຄີຍ ແຍ່ແຕ່ໄຂ່ດາວ. ເຄີຍແຍ່ແຕ່ໄຂ່ມົດແດງກາງຄືນເນາະ ໄຂ່ມົດແດງເວັນນີ້ບໍ່ໄດ້ແຍ່. ບໍ່ ທາງບ້ານຂ້າພະເຈົ້າບໍ່ມີເດ້ ມີແຕ່ມົດ ໂອ້ ມີແຕ່ມົດອັນອື່ນນະ. ມົດ ບ້ານ ແມ່ນວ່າມົດແດງກາງຄືນນີ້ຫວາ? ເຈົ້າ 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 ໂອ້ ເຈົ້າ ຂໍຂອບໃຈຫຼາຍ. ອັນນີ້ເດ້ ເຄີຍແຍ່ບໍ່ເຈົ້ານະ? ບໍ່. ໂອ້ຍ ມື້ນີ້ກະບໍ່ມີຫຍັງຫຼາຍ ເລື່ອງເຄີຍກະເຄີຍ ແຕ່ວ່າບໍ່ຂໍແຍ່ຊະ ມື້ນີ້ຂໍເປັນວິຊາການໃຫ້ມື້ນີ້. ບໍ່ແຍ່ເນາະ. ຄັນແຍ່ອັນອື່ນກະຊິແຍ່ນຳຢູ່. ເນາະ ນັ້ນກະແມ່ນສຽງສຳພາດຂອງສະຫາຍອະນຸສອນ ດົມມາລາເນາະ. ເພິ່ນວ່າຄັນແຍ່ນີ້ ຄັນແຍ່ອັນອື່ນກະແຍ່ນຳຢູ່ ຄັນແຍ່ໄຂ່ມົດແດງເພິ່ນບໍ່ຢາກແຍ່ຊັ້ນເດ້. ຢ້ານມັນກັດ. ມັນເຈັບວ່າຊັ້ນເດ້. ເອົາ ສະຫາຍນີ້ເດ້ ສະຫາຍມີໄຊນະ. ໂອ້ ສົ້ມຫຼາຍເນາະ. ບໍ່ ຮະ? ກໍດີໃຈຫຼາຍເນາະ. ເອົາ ເຂົ້າກ້ອງເດ້ ເຂົ້າກ້ອງເດ້. ຖືວ່າມື້ນີ້ມາແຍ່ມົດແດງກໍຮັບຜິດຊອບ ຫາໄມ້ແຍ່ມົດແດງກໍຖືວ່າໜັກຫຼາຍ ໄມ້ອັນນີ້. ໜັກໜ່ວງຫຼາຍເນາະ. ໜັກໜ່ວງ ໄມ້ແຍ່ມົດແດງກໍສາມຄົນຈັ່ງລ້ອນເນາະ. ຄິດແຕ່ເບິ່ງໄມ້ແຍ່ມົດແດງລະທ່ານຜູ້ຊົມເນາະ. ກໍບໍ່ທຳມະດາລະ. ຄັບເຈົ້າຄັບ. ພຸ້ນແມ່ນອ້າຍນ້ອງສອງຄົນເນາະ ຢູ່ເທິງຈຸປວກ ເພິ່ນກຳລັງແຍ່ໄຂ່ມົດແດງຢູ່. ມັນກະແມ່ນບັນຍາກາດສົດໆລະ. ມື້ນີ້ກະຟ້າບໍ່ແຈ້ງປານໃດ ມື້ນີ້ຟ້າມືດຄຶ້ມເນາະ ແຕ່ວ່າອາກາດດີເນາະ. ສຳລັບມື້ນີ້ອາກາດດີຫຼາຍ. ນີ້ແມ່ນພາບບັນຍາກາດສົດໆລະ. ນັ້ນກະແມ່ນກະບຸງນີ້ ກະບຸງໃນການແຍ່ນີ້ ກຳລັງ ຜູ້ກຳໄມ້ຊາວກໍມີ. ໄດ້ບໍ່ ໄດ້ບໍ່ ໄດ້ຫຼືບໍ່ໄດ້? ໄດ້ໂຕມັນ. ໂອ້ຍ ເນາະ ອັນນີ້ກະໄດ້ບໍ່ນີ້ນະ? ໄດ້ຫຼືບໍ່ໄດ້? ໂອ້ຍ ກະມີຫຼາຍຢູ່ເດ້ນີ້. ຫຼາຍຢູ່. ຊັ້ນກະພໍ້ກັນໃນໂອກາດໜ້າເນາະ. ນີ້ກະຂໍຈົບລາຍງານໄວ້ສ່ຳນີ້ກ່ອນເດີ. ສະບາຍ.